ບໍ່ແມ່ນນ້ອງລືມຫໍ່ເຂົ້າຫວາ? ຫໍ່ເຂົ້າກໍຊິໄປໃສອ້າຍ? ເອົາຫໍ່ເຂົ້າໄປວຽງຈັນນີ້ຫວາ? ຫໍ່ເຂົ້າຕ້ອງປະຢັດເງິນເດ້ ຫໍ່ເຂົ້າໄປ ເອົານ້ຳມາພ້ອມເດີ ປະຢັດເງິນ ໄປໆ. ໂອ້ຍ ນ້ອງບັກນ້ອຍນີ້ ເອົາມາແລ້ວຫວາ? ມາແລ້ວເດ້. ເອົານ້ຳແລ້ວ ເອົາເຂົ້າ ຫໍ່ເຂົ້າຫຼາຍ ຫໍ່ເຂົ້າໄປຫຼາຍບໍ່? ໂດຍ. ໄປໆໆໆ ຂຶ້ນ ຂຶ້ນ ດຽວບໍ່ທັນລົດ ຕ້ອງໄດ້ຂຶ້ນລົດ ລົດເມແຕ່ສາຍໃຕ້ໄປຕະຫຼາດເຊົ້າເດ້ 3000 ກີບພຸ້ນນະ ຄ່າລົດເມ. ສະບາຍດີ ຕອນນີ້ພວກເຮົາຢູ່ທີ່ປະຕູໄຊເນາະ ປະຕູໄຊໃຈກາງນະຄອນຫຼວງວຽງຈັນ. ປະຕູໄຊນີ້ໄດ້ສ້າງຂຶ້ນມາແຕ່ປີ ຄ.ສ. 1957 ຈົນຮອດປີ 1968 ຈຶ່ງສຳເລັດເນາະ ໃນມູນຄ່າ 63 ລ້ານກີບ 63 ລ້ານກີບໃນສະໄໝກ່ອນເນາະ. ປັດຈຸບັນ ໂອ້ ຫຼາຍຕື້ກີບເນາະ ປະກອບດ້ວຍເຈັດຊັ້ນ ເຈັດຊັ້ນ. ສະໄໝກ່ອນເຂົາເອີ້ນວ່າອະນຸສາວະລີເນາະ ປັດຈຸບັນນີ້ເຂົາປ່ຽນມາເປັນປະຕູໄຊ ເພາະວ່າສະໄໝກ່ອນເຂົາຊິປົດປ່ອຍນະຄອນຫຼວງວຽງຈັນ ປະຊາຊົນຫຼາຍແສນຄົນເນາະ ຍ່າງຜ່ານນີ້ ເຂົາເລີຍເອີ້ນວ່າປະຕູໄຊ. ທີ່ເລົ່າຍ່ອຍໆໃຫ້ຟັງຢູ່ນີ້. ສະບາຍດີ ສະບາຍດີ. ຕອນນີ້ພວກເຮົາຢູ່ທີ່ສວນເຈົ້າອະນຸວົງເນາະ, ຂ້າງຫຼັງນີ້ເປັນອະນຸສາວະລີເຈົ້າອະນຸວົງ. ປັ້ນຂຶ້ນມາແຕ່ປີ 2010 ຮອດ 2018 ກໍໄດ້ປະມານ 8 ປີ ປີນີ້ແລ້ວເນາະ. ເປັນກະສັດວຽງຈັນອົງສຸດທ້າຍຂອງລາວ, ອານາຈັກລ້ານຊ້າງວຽງຈັນເນາະ. ຊິມາເວົ້າຄືນເລື່ອງປະຫວັດສາດໜ້ອຍໜຶ່ງ ໜ້ອຍໜຶ່ງ ກ່ຽວກັບປະຫວັດຂອງເພິ່ນ. ເພິ່ນຖືກຈັບໄປເປັນຕົວປະກັນຢູ່ບາງກອກ ປະເທດໄທປັດຈຸບັນນີ້ເນາະ ຕັ້ງແຕ່ອາຍຸ 11 ປີເນາະ ແລ້ວກໍໃຫຍ່ມາ ແລ້ວກໍໄດ້ກັບຂຶ້ນມາປົກຄອງເມືອງວຽງຈັນອີກ. ຫຼັງຈາກນັ້ນເພິ່ນກໍໄດ້ເຮັດການກອບກູ້ເອກະລາດຂອງລາວເຮົາຂຶ້ນມາຈາກສະຫຍາມ ແລ້ວກະປະລາໄຊ ເວົ້າງ່າຍໆ ແພ້ໃຫ້ສະຫຍາມເນາະ ເພາະວ່າກຳລັງ ແລະ ອາວຸດແມ່ນຫຍັງຂອງເຂົາບໍ່ຄືຂອງເຂົາ, ເຂົາທັນສະໄໝກວ່າ ກໍເລີຍວ່າປະລາໄຊໄປໃນໄວ 60 ປາຍປີ. ສະໄໝກອບກູ້ເອກະລາດ ເຈົ້າອະນຸວົງປະມານ 60 ປາຍປີນີ້ແຫຼະ, ບໍ່ຄ່ອຍຈື່ເລື່ອງປີ ຄ.ສ. ຄ.ສ. ມີເທົ່າໃດ, ກໍຊິເວົ້າເລົ່າຍ່ອຍໆ. ເປັນການສິ້ນສຸດຂອງເຈົ້າຊີວິດຢູ່ວຽງຈັນເນາະ. ເຈົ້າອະນຸວົງຫັ້ນຖືກຈັບໄປ ໃສ່ກົງເຫຼັກໄປເນາະ ຄືສັດ ເອົາໄປທໍລະມານຢູ່ບາງກອກ. ໄດ້ຍິນເຂົາວ່າປະມານ 7 ມື້ 7 ຄືນເນາະ ພ້ອມດ້ວຍກັບລູກຫຼານຂອງເພິ່ນ ແລ້ວກໍລູກເມຍທັງໝົດຫັ້ນແຫຼະ ປະມານ 14 ຄົນ ຈັບໄປທໍລະມານຢູ່ບາງກອກ ຈົນໄປເສຍຊີວິດຢູ່ພຸ້ນເນາະ. ແລ້ວກໍເປັນການສິ້ນສຸດຂອງອານາຈັກລ້ານຊ້າງວຽງຈັນ. ຫຼັງຈາກນັ້ນ ທະຫານຂອງສະຫຍາມເນາະ ກໍໄດ້ຕັດຕົ້ນໄມ້ຢູ່ເມືອງວຽງຈັນທັງໝົດຖິ້ມ ແລ້ວກໍເຜົາເມືອງວຽງຈັນ ຈົນບໍ່ເຫຼືອເປັນຫຍັງ ຈົນກາຍເປັນເມືອງຮ້າງປະມານ 60 ປາຍປີເນາະ ຈົນຮອດປີ 1893 ຝຣັ່ງເຂົ້າມາອານາຈັກວຽງຈັນເຮົານີ້ ຝຣັ່ງເຂົ້າມາລາວ ແລ້ວກໍຝຣັ່ງໄດ້ມາຟື້ນຟູຄືນໜ້ອຍໜຶ່ງ ແລ້ວກໍມີຄົນລາວທີ່ອົບພະຍົບໄປຢູ່ບ່ອນອື່ນເນາະ ເຊັ່ນວ່າຢູ່ໜອງຄາຍບໍ ອຸດອນບໍ ຫຼືວ່າບ່ອນອື່ນໆນະ ກັບມາຕັ້ງຖິ່ນຖານບ່ອນນີ້ ຈຶ່ງກາຍມາເປັນເມືອງວຽງຈັນອີກຄັ້ງໜຶ່ງ ຄືທີ່ເຫັນປັດຈຸບັນ. ສ່ວນຕອນສະຫຍາມເຂົາຈູດເຜົາວຽງຈັນນັ້ນ ສະຖານທີ່ທີ່ເຫຼືອແຫ່ງດຽວກໍຄືວັດສີສະເກດເນາະ. ບໍ່ໝາຍຄວາມວ່າທັງໝົດຂອງວັດດອກ ປະມານວ່າຊິມຂອງມັນຊື່ໆເນາະ ເຫຼືອ. ສາເຫດທີ່ບໍ່ຖືກເຜົາຍ້ອນຕາມການສັນນິຖານວ່າ ເພາະວ່າສະໄໝກ່ອນທະຫານສະຫຍາມຊິກັບມາເຜົາວຽງຈັນນັ້ນນະ ເຂົາໄປໃຊ້ວັດສີສະເກດເປັນບ່ອນທີ່ພັກອາໄສ ເພື່ອຕັດຕົ້ນໄມ້ເມືອງວຽງຈັນ ແລ້ວກໍເຜົາຫັ້ນນະ ກໍເລີຍວ່າບໍ່ຖືກເຜົາ. ຖ້າເມືອງວຽງຈັນສະໄໝນັ້ນຄັນບໍ່ຖືກເຜົາເນາະ ຄັນປັດຈຸບັນເຫຼືອຢູ່ນະ ຄືຊິຈະເລີນ ເພາະວ່າຕາມໄດ້ອ່ານປຶ້ມແມ່ນຫຍັງມານີ້ ພະລາຊະວັງສະໄໝເຈົ້າອະນຸວົງຢູ່ທີ່ວຽງຈັນນະ ເປັນສາມຊັ້ນເນາະ. ສະຖານທີ່ຕັ້ງຂອງພະລາຊະວັງແຕ່ກີ້ໜ້າຈະແມ່ນນີ້ ໂຮງແຮມລ້ານຊ້າງປັດຈຸບັນນີ້ເນາະ ໜ້າຈະແມ່ນບ່ອນນີ້ເນາະ ແຕ່ວ່າຖືກເຜົາໄປກໍບໍ່ເຫຼືອແມ່ນຫຍັງ ບໍ່ເຫັນແມ່ນຫຍັງ ບໍ່ເຫຼືອໄວ້ແມ່ນຫຍັງເລີຍເນາະ. ການມາຈູດເຜົາທຳລາຍໃນຄັ້ງນັ້ນເນາະ ວ່າຄົນໄທເຂົາກໍໄດ້ເອົາຊັບສົມບັດ ເຊັ່ນວ່າ ພະແກ້ວມໍລະກົດນີ້ ພະບາງ ຫຼືວ່າຄຳພີ ແມ່ນຫຍັງຕ່າງໆນະ ອັນໃດທີ່ມີຄ່ານັ້ນກໍເອົາໄປໝົດເນາະ ໃສ່ຊ້າງຕ່າງໄປ ແມ່ນຍິນເຂົາວ່າຈັ່ງຊັ້ນ ຈົນບໍ່ເຫຼືອແມ່ນຫຍັງເລີຍ. ສ່ວນເລື່ອງພະແກ້ວກັບພະບາງ ພະບາງແທ້ກໍສົ່ງຄືນມາແລ້ວເນາະ ປັດຈຸບັນຢູ່ທີ່ຫໍພິພິທະພັນແຫ່ງຊາດແຂວງຫຼວງພະບາງເນາະ. ສ່ວນພະແກ້ວມໍລະກົດຍັງຢູ່ທີ່ບາງກອກ ປະເທດໄທ. ເລື່ອງພະແກ້ວນີ້ເປັນການຖົກຖຽງມາຫຼາຍດົນແລ້ວ ລະຫວ່າງໄທກັບລາວ. ລາວກໍວ່າຄົນໄທກໍເອົາໄປ ລັກເອົາໄປ ຫຼືວ່າຄົນໄທກໍວ່າຄົນລາວເຮົາເຄີຍເອົາຂອງໄທມາກ່ອນຫັ້ນນະ. ຄວາມຈິງ ພະແກ້ວມໍລະກົດນີ້ເຄີຍເປັນຂອງອານາຈັກຊຽງໃໝ່ ອານາຈັກລ້ານນາຊຽງໃໝ່ແຕ່ກີ້ເນາະ ເພາະວ່າພະເຈົ້າໄຊຍະເສດຖາທິລາດເນາະ ໄປປົກຄອງເມືອງຊຽງໃໝ່ສະໄໝນັ້ນນະ ເປັນເມືອງຊຽງໃໝ່ ເປັນເມືອງຂອງປູ່ຂອງເຈົ້າໄຊຍະເສດຖາທິລາດເນາະ. ພາຍຫຼັງທີ່ປູ່ເສຍແລ້ວກໍ ປະຊາຊົນລາຊະດອນຢູ່ເມືອງຊຽງໃໝ່ຫັ້ນເຊີນເພິ່ນໄປເປັນເມືອງຊຽງໃໝ່ ເປັນເຈົ້າເມືອງຊຽງໃໝ່ ໄປປົກຄອງຢູ່ພຸ້ນເນາະ. ຈາກນັ້ນແລ້ວກໍໄປຢູ່ຈັກປີ ອັນນີ້ກໍບໍ່ຄ່ອຍຈື່ປານໃດເນາະ. ແລ້ວກໍພໍ່ທີ່ເປັນເຈົ້າຊີວິດປົກຄອງຫຼວງພະບາງກໍເສຍໄປ ເພິ່ນຈຶ່ງໄດ້ກັບມາປົກຄອງຢູ່ຫຼວງພະບາງອີກຄັ້ງ. ກ່ອນທີ່ເພິ່ນຈະກັບມານະ ເພິ່ນກໍໄດ້ຂໍພະແກ້ວມໍລະກົດມານຳເນາະ ເອົາມາໄວ້ຢູ່ທີ່ຫຼວງພະບາງເນາະ. ອັນນີ້ໃນເລື່ອງນີ້ກໍຂໍເປັນກາງ ອັນນີ້ບໍ່ເຖິງ ບໍ່ແມ່ນວ່າຂັ້ນ ຊິວ່າຈັ່ງໃດວະ ບໍ່ແມ່ນແນວລັກ ແລ້ວບໍ່ແມ່ນແນວແບບບໍ່ບອກໃຜເອົາ ໃຫ້ຮູ້ແລ້ວເອົາມາເລີຍ ບໍ່ແມ່ນເນາະ. ພະເຈົ້າໄຊຍະເສດຖາທິລາດຫັ້ນໄດ້ຂໍເພິ່ນມາ ຂໍຈາກຊຽງໃໝ່ມາ ເອົາມາໄວ້ຢູ່ທີ່ຫຼວງພະບາງເນາະ. ເລື່ອງນີ້ກະບໍ່ຮູ້ປະຫວັດເລື່ອງເກົ່າແກ່ເນາະ ອະດີດກໍຄືອະດີດເນາະ ເລື່ອງນີ້ເຮົາເປັນກາງ. ພໍພະແກ້ວ ພໍພະແກ້ວ ໄປ. ສະຖານທີ່ທີ່ເຫັນໄປເມື່ອກີ້ນີ້ເນາະ ຄືວັດສີສະເກດເນາະ ເປັນວັດແຫ່ງດຽວ ແລະ ສະຖານທີ່ແຫ່ງດຽວທີ່ລົງເຮືອຈາກການຖືກຈູດເຜົາຂອງສັກດິນາສະຫຍາມສະໄໝນັ້ນເນາະ.